ສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ມື້ນີ້ກະຢູ່ໄຮ່ຢູ່ສວນເນາະ ເຮົາຫາກໍໄປກ່ຽວເຂົ້າ ແລ້ວກໍມາພັກຜ່ອນໜ້ອຍໜຶ່ງທຸກຄົນ. ພໍດີມື້ນີ້ເປັນການຄົບຮອບທີ່ຂ້ອຍກັບມາຢູ່ບ້ານກັບພໍ່ກັບແມ່ເນາະ ໄດ້ປະມານ 2 ປີປາຍກວ່າໆ ແລ້ວໃກ້ຊິຮອດ 3 ປີແລ້ວທຸກຄົນ. ນີ້ຊີວິດຫຼາຍໆຢ່າງກໍປ່ຽນໄປເນາະ ວິທີການໃຊ້ຊີວິດ ຫຼືວ່າວິທີການຄິດຫຼາຍໆຢ່າງເນາະ ມຸມມອງກ່ຽວກັບການໃຊ້ຊີວິດກໍຄ່ອນຂ້າງປ່ຽນໄປຫຼາຍເນາະ. ມື້ນີ້ກໍເລີຍວ່າຊິແຊປະສົບການໃຫ້ທຸກຄົນໄດ້ຮັບໄດ້ຟັງກັນ ກັບປະສົບການຕົວຈິງທີ່ເຮົາຜ່ານມາ ທີ່ເຮົາກັບມາໃຊ້ຊີວິດຢູ່ບ້ານນອກບ້ານນານີ້ເນາະທຸກຄົນເນາະ. ໂອເຄ ຄືຫຼາຍຄົນກໍອາດຈະຮູ້ຢູ່ແລ້ວ ແຕ່ວ່າ FC ບາງຄົນທີ່ເຂົ້າມາໃໝ່ ຫຼືວ່າຕິດຕາມໃໝ່ກໍຍັງບໍ່ທັນຮູ້ເນາະ. ຄືຂ້ອຍເປັນຄົນທີ່ເກີດຢູ່ໃນບ້ານນອກກໍຈິງ ແຕ່ວ່າຂ້ອຍບໍ່ເຄີຍໃຊ້ຊີວິດຢູ່ບ້ານນອກແບບນີ້ເດ້ທຸກຄົນ. ຫຼັງຈາກທີ່ອາຍຸໄດ້ປະມານ 8 ຂວບເນາະ ກໍອອກ ພໍ່ກໍສົ່ງມາຮຽນຢູ່ໃນເມືອງມາຕະຫຼອດ ແລ້ວກໍໃຊ້ຊີວິດຢູ່ໃນເມືອງມາຕະຫຼອດເນາະ ຈົນຮອດອາຍຸ 20 ປາຍປີພຸ້ນລະທຸກຄົນ. ໃຊ້ຊີວິດແບບຄົນເມືອງມາຕະຫຼອດນະ ເປັນເດັກເມືອງ ເດັກເທບເດ້ທຸກຄົນເດີ ບໍ່ແມ່ນທຳມະດາເດ້. ບໍ່ຕ້ອງຄິດວ່າເຮົາຢູ່ແບບນີ້ມາ ທີ່ຈິງບໍ່ໄດ້ແມ່ນເດີ. ຂ້ອຍກໍຄືເຈົ້າ ຄື FC ທັງຫຼາຍທີ່ກຳລັງຮັບຊົມຢູ່ນີ້ຄືກັນເນາະ ຄືຂ້ອຍເປັນຄົນທີ່ເຕີບໂຕມາໃນເມືອງຕະຫຼອດເລີຍເນາະ ເຄິ່ງໜຶ່ງຂອງຊີວິດເນາະ. ຕອນນີ້ກໍອາຍຸ 28 ປີແລ້ວ 28 ປີ ກະຂ້ອຍອອກບ້ານຕອນ 8 ປີ ຫາກັບມາໄດ້ 2 ປີ ກໍຄິດຫຼາຍເບິ່ງເນາະ ກໍໃຊ້ຊີວິດຢູ່ໃນເມືອງມາເກືອບ 10 20 ປີແລ້ວທຸກຄົນເນາະ 10 ກວ່າປີແລ້ວທຸກຄົນ. ຫາໄດ້ກັບມາ ຢ່າງທີ່ບອກໄປ 2 ປີກວ່າໆແລ້ວ. ແລ້ວຫຼາຍຄົນຊິສົງໄສວ່າເປັນຫຍັງຕ້ອງອອກຈາກບ້ານ ຫຼືວ່າຫ່າງຈາກພໍ່ແມ່ຕັ້ງແຕ່ອາຍຸປະມານນ້ອຍໆ 8 ປີຊີ້ນະ. ຄືຕ້ອງເຂົ້າໃຈວ່າໃນເມື່ອກ່ອນເນາະ ຢູ່ບ້ານຂ້ອຍບໍ່ໄດ້ມີໂຮງຮຽນ ບໍ່ໄດ້ມີຖະໜົນໄປເຖິງ ບໍ່ໄດ້ມີໄຟຟ້າ ບໍ່ໄດ້ມີແມ່ນຫຍັງເລີຍເນາະ ຢູ່ພູຢູ່ປ່າຢູ່ເຂົາຫັ້ນນະທຸກຄົນເນາະ. ພໍ່ກໍເລີຍວ່າເຫັນໂອກາດວ່າ ຖ້າເຮົາຊິໃຫ້ເດັກເຕີບໂຕໃນບ້ານຄືແບບຄົນທົ່ວໆໄປເນາະ ອາດຈະບໍ່ໄດ້ຮຽນໜັງສືເນາະ ເພາະວ່າລຸ້ນຂ້ອຍເນາະ ຫຼາຍໆຄົນ ບໍ່ແມ່ນຫຼາຍໆຄົນແຫຼະ 99.99% ເນາະ ບໍ່ມີຜູ້ໃດໄດ້ຮຽນໜັງສືລຸ້ນດຽວກັນເນາະ. ເປັນຄົນດຽວທີ່ມີໂອກາດໄດ້ຮຽນ ຍ້ອນວ່າພໍ່ເປັນຄົນທີ່ເດີນທາງໄປໆມາໆຢູ່ແລ້ວ ແລ້ວກໍເມື່ອກ່ອນພໍ່ເປັນນາຍບ້ານ ເອົາງ່າຍໆເນາະ ແລ້ວກໍຮູ້ຈັກຜູ້ຄົນມີຫຍັງຫຼາຍເນາະ ກໍເລີຍວ່າມີອັນເປັນພໍ່ຮັກເນາະ ເປັນພໍ່ຮັກ ເປັນສ່ຽວຂອງພໍ່ເນາະ ເຂົາພະຍາຍາມກ່ອມໃຫ້ພໍ່ຫັ້ນໄປຢູ່ເນາະ ກ່ອມໃຫ້ພໍ່ຫັ້ນສົ່ງລູກໄປຮຽນ ໄປຢູ່ນຳເຂົາເລີຍຫັ້ນນະເນາະ ເຂົາຊິດູແລເອງ ເພາະວ່າເປັນຄົນທີ່ແບບເປັນພີ່ນ້ອງ ເປັນສ່ຽວຂອງພໍ່ຫັ້ນນະທຸກຄົນເນາະ ຄ່ອນຂ້າງສະໜິດກັນເລີຍທີດຽວ ກໍເລີຍວ່າພໍ່ກໍເລີຍຕັດສິນໃຈສົ່ງຂ້ອຍໄປຮຽນຕັ້ງແຕ່ອາຍຸ 8 ປີ. ນີ້ຄືທີ່ມາທີ່ຂ້ອຍຕ້ອງອອກຈາກບ້ານຕັ້ງແຕ່ນ້ອຍໆເນາະ ແລະ ນັບແຕ່ນັ້ນມາເນາະ ຂ້ອຍກໍໃຊ້ຊີວິດຢູ່ໃນເມືອງມາຕະຫຼອດເລີຍ ຈະກັບມາຢາມບ້ານກໍຕໍ່ເມື່ອເນາະ ເງິນໝົດ ກໍເງິນໝົດແລ້ວຈຶ່ງກັບມາ. ຄັນວ່າໄດ້ເງິນມາແລ້ວກໍຢາກໄປເນາະ ຢາກໜີໄປໄວໆຫັ້ນນະທຸກຄົນເນາະ ບໍ່ຕ່າງຫຍັງກັບໄວລຸ້ນທົ່ວໆໄປຄືຕອນນັ້ນເນາະ. ເພາະວ່າຂ້ອຍຈະກັບມາປະມານ 2-3 ປີຄັ້ງໜຶ່ງເນາະ ກັບໄປຢາມບ້ານ ບາງປີກໍບໍ່ໄດ້ກັບເລີຍເນາະ ກັບໄປກໍຢ່າງໜ້ອຍກໍໄປຢູ່ບ້ານຫັ້ນນະ ປະມານ 3 ມື້ 4 ມື້ກໍກັບມາຢູ່ເມືອງຄືເກົ່າຫັ້ນນະ. ໃຊ້ຊີວິດແບບນີ້ມາຕະຫຼອດເນາະ ບໍ່ນຶກບໍ່ຝັນວ່າວັນໜຶ່ງເຮົາຊິກັບມາຢູ່ບ້ານແບບນີ້ເນາະ ຊິມາໃຊ້ຊີວິດແບບນີ້ ບໍ່ເຄີຍຄິດ ບໍ່ເຄີຍຢູ່ໃນສະໝອງນະທຸກຄົນເນາະ ເພາະເປັນເດັກເມືອງ. ແລ້ວຫຼາຍຄົນຊິສົງໄສວ່າການທີ່ເຮົາເຕີບໂຕ ຫຼືວ່າໃຊ້ຊີວິດຢູ່ໃນເມືອງມາຕະຫຼອດນີ້ ເຮົາຊິກັບມາຢູ່ບ້ານແບບນີ້ໄດ້ບໍ່ເນາະ ໃຊ້ຊີວິດແບບນີ້ໄດ້ບໍ່ເນາະ ຫຼາຍຄົນຊິສົງໄສແບບນີ້ທຸກຄົນ. ຄືຕ້ອງບອກເລີຍວ່າຕອນແລກໆເນາະ ຕອນແລກໆກັບມາກໍຄ່ອນຂ້າງປັບຕົວຍາກເນາະ ແລ້ວກໍຫຼາຍໆຢ່າງທີ່ເຮົາບໍ່ຄຸ້ນເຄີຍ ທີ່ເຮົາບໍ່ເຄີຍເຮັດຫັ້ນນະທຸກຄົນ ໄຖໄຮ່ໄຖນາ ກ່ຽວເຂົ້າກ່ຽວນ້ຳແບບນີ້ບໍ່ເຄີຍເຮັດ ຕາກແດດບໍ່ເຄີຍຕາກເນາະທຸກຄົນເນາະ. ກໍເລີຍວ່າຄ່ອນຂ້າງປັບຕົວຍາກໃນຕອນແລກໆ ປະມານ 2-3 ເດືອນແລກເນາະ ຖ້າຜ່ານ 2-3 ເດືອນແລກແລ້ວ ແລ້ວກໍສະບາຍເລີຍ ເຮົາບໍ່ໄດ້ຫ່ວງວ່າມັນຊິດຳ ບໍ່ໄດ້ຫ່ວງວ່າມັນຊິໄດ້ຕາກແດດແມ່ນຫຍັງເນາະ ສະບາຍລຸຍໄດ້ຕາມໃຈເລີຍເນາະທຸກຄົນເນາະ. ຄືຕ້ອງບອກວ່າເຫດຜົນທີ່ຂ້ອຍກັບມາກໍຄື ບໍ່ຮູ້ຄືກັນວ່າຜູ້ອື່ນຄິດຈັ່ງໃດເນາະ ແຕ່ວ່າຂ້ອຍເປັນຄົນທີ່ເຕີບໂຕມາໃນສັງຄົມແບບສອງແບບເນາະ ສັງຄົມແບບທີ່ແບບເປັນບ້ານນອກ ບ້ານແບບໃຊ້ຊີວິດແບບພື້ນຖານຢູ່ກັບພູຢູ່ກັບປ່າຢູ່ແລ້ວນະ ແລ້ວກໍອີກແບບໜຶ່ງກໍຄືສັງຄົມໃນເມືອງເນາະ ແລ້ວກໍເປັນອີກສັງຄົມທີ່ຂ້ອຍໃຊ້ຊີວິດມາດົນກວ່າເນາະ ຄືສັງຄົມໃນເມືອງ ແລ້ວກໍມັນເປັນຈັ່ງໃດບໍ່ຊ່າງອະທິບາຍເນາະ ອາດເປັນເພາະວ່າເຮົາເບື່ອໜ່າຍກັບສັງຄົມທີ່ແບບການແຂ່ງຂັນສູງບໍ່ ຫຼືວ່າຫຼາຍໆເລື່ອງເນາະ ຢູ່ໃນເມືອງຄ່ອນຂ້າງກົດດັນເລີຍລະທຸກຄົນ. ຄືກ່ອນທີ່ຊິກັບມານີ້ ຂ້ອຍຮຽນຢູ່ຫວຽດເນາະ ຮຽນຢູ່ຫວຽດມາແລ້ວ ແລ້ວກໍກ່ອນຊິກັບມາຢູ່ບ້ານແທ້ໆ ຂ້ອຍຍັງເຮັດວຽກປະມານ 2-3 ເດືອນເນາະ 2-3 ເດືອນ ພໍໄດ້ເງິນກ້ອນໜຶ່ງ ແ ລ້ວກໍເອົາເງິນຕົວນັ້ນແຫຼະກັບມາ ແລ້ວກໍມາໄຖໄຮ່ໄຖນາ ຍັງບໍ່ມີເງິນຊື້ນ້ຳມັນ ກະຊວນ ຍັງບໍ່ມີເງິນຊື້ນ້ຳມັນ ງ່າຍໆຊະ. ເຂົາກໍເອົາເງິນຕົວນັ້ນແຫຼະໃຊ້ການໄຖໄຮ່ໄຖນາແມ່ນຫຍັງ ຫຼືວ່າໃຊ້ຈ່າຍຍາມຈຳເປັນເນາະ. ແລ້ວກໍຊ່ວງນັ້ນຂ້ອຍກໍຍັງເຮັດພວກອອນລາຍເນາະ ເຮັດນຳບໍລິສັດປະກັນໄພແຫ່ງໜຶ່ງເນາະ ກໍເລີຍວ່າພໍມີເງິນຫັ້ນນະ ພໍມີເງິນໝູນໃຊ້ຊ່ວງທີ່ແບບກັບມາໃໝ່ໆ ກໍເປັນຂໍ້ດີອັນໜຶ່ງທີ່ສະໄໝນີ້ ບໍ່ວ່າຢູ່ບ້ານນອກ ຢູ່ບ້ານນາ ຫຼືບໍ່ວ່າຢູ່ໃນເມືອງເນາະ ອິນເຕີເນັດ ຫຼືວ່າໂລກອອນລາຍເນາະ ແພລດຟອມອອນລາຍຫຼາຍໆຢ່າງເນາະ ມັນສະດວກສະບາຍຢູ່ແລ້ວນະ ກໍເລີຍວ່າຄ່ອນຂ້າງຕັ້ງຕົວໄດ້ໜ້ອຍໜຶ່ງເນາະ ຕອນແລກໆ. ຕອນນ້ອຍຂ້ອຍກໍບໍ່ເຄີຍຄິດ ຢ່າງທີ່ບອກໄປເນາະ ບໍ່ເຄີຍຄິດວ່າຊິກັບມາຢູ່ແບບນີ້ນະ ແຕ່ວ່າຫຼັງຈາກທີ່ອາຍຸເຮົາປະມານ 20 ປາຍປີ ແລ້ວກໍວິທີການຄິດຂອງເຮົາຄ່ອນຂ້າງປ່ຽນໄປ ແລ້ວກໍອາດຈະເປັນຄົນທີ່ຮູ້ຕົວໄວກວ່າຜູ້ອື່ນເນາະ ຄືວ່າຂ້ອຍຮູ້ວ່າຂ້ອຍຕ້ອງການແມ່ນຫຍັງຫັ້ນນະ ຂ້ອຍບໍ່ໄດ້ຟັງສຽງຜູ້ອື່ນດອກວ່າເປັນແບບນີ້ ຄືພໍ່ແມ່ສົ່ງໄປຮຽນ ຕັ້ງກາຍຕັ້ງອັນນັ້ນ ເປັນຫຍັງຄືຕ້ອງກັບມາຢູ່ບ້ານແບບນີ້ນະ ກະມັນມີຄຳດູຖູກ ມີຄຳແມ່ນຫຍັງທີ່ເຂົານິນທາຢູ່ແລ້ວ ແຕ່ວ່າຫາກບໍ່ໄດ້ໄປຟັງສ່ວນນັ້ນ ແລ້ວກະເປັນຄົນທີ່ ຢ່າງທີ່ບອກໄປເນາະ ຂ້ອຍຮູ້ວ່າຂ້ອຍຕ້ອງການຫຍັງນະທຸກຄົນ. ຂ້ອຍມັກຊີວິດແບບບ້ານໆ ງ່າຍໆ ຄືຂ້ອຍຈະໂຫຍຫາເນາະ ຕອນຢູ່ໃນເມືອງນະ ຈະໂຫຍຫາແຕ່ທຳມະຊາດ ຈະໂຫຍຫາແບບຊີວິດລຽບງ່າຍນະ ແບບນີ້ນະທຸກຄົນເນາະ. ແລ້ວກໍອີກຢ່າງຄື ຂ້ອຍຍ້ອນເວລາກັບໄປຊ່ວງທີ່ອາຍຸ 10 ປາຍປີລົງມາເນາະ 10 ປີລົງໄປນີ້ແບບບໍ່ຕ້ອງຄິດມີຫຍັງຫຼາຍ ແລ້ວກໍຢ່າງທີ່ບອກໄປເນາະ ຂ້ອຍອອກບ້ານຕອນປະມານ 8 ປີໄປ ແລ້ວກໍຊ່ວງທີ່ບໍ່ທັນໄດ້ອອກບ້ານ ຂ້ອຍກໍຫຼິ້ນຂອງຫຼິ້ນທີ່ຫາມາໄດ້ຈາກປ່າ ແລ້ວກໍໃຊ້ຊີວິດຫາຢູ່ຫາກິນຢູ່ປ່າເນາະ ໄປຫາເຜິ້ງບໍ ໄປຫາໄຂ່ນົກບໍ ໄປຈັບປູຈັບປາບໍ ມັນເປັນຄວາມສຸກ ໂອ້ ສຸດໆເລີຍ ສະໄໝຕອນເປັນເດັກນ້ອຍນະ ແລ້ວກໍເປັນ ບໍ່ມີແມ່ນຫຍັງຄິດຫຼາຍຫັ້ນນະ. ແຕ່ວ່າເນື່ອງຈາກວ່າພໍອາຍຸຫຼາຍຂຶ້ນ ຫຼາຍໆຢ່າງມັນກໍປ່ຽນໄປ ຢ່າງທີ່ເຮົາຮູ້ ອັນນີ້ກໍມັນເປັນກົດເກນທຳມະຊາດຢູ່ແລ້ວ. ແຕ່ວ່າຢ່າງໜ້ອຍເຮົາບໍ່ສາມາດກັບໄປເປັນຄືເດັກນ້ອຍລະ ຫຼືວ່າບໍ່ສາມາດກັບໄປເປັນເດັກນ້ອຍຄືເກົ່າ ແຕ່ວ່າຢ່າງໜ້ອຍເຮົາກໍຢາກໄດ້ບັນຍາກາດ ຫຼືວ່າຢາກໄປສຳຜັດບັນຍາກາດແບບເດີມໆທີ່ເຮົາເຄີຍຜ່ານນະ ກໍເລີຍວ່າເຮົາກັບມາເນາະ. ຂໍ້ດຽວເລີຍຄື ຢາກມີຄວາມສຸກຄືຕອນເປັນເດັກນ້ອຍ ແຕ່ກ່ອນ ກໍເລີຍວ່າກັບມາເນາະ ກັບມາ ແລ້ວກໍຕອນນີ້ກໍໄດ້ 2 ປີປາຍແລ້ວແຫຼະ. ຄືຫຼາຍໆຄົນເນາະ ບໍ່ວ່າຫຼາຍກໍໜ້ອຍເນາະ ຕ້ອງມີຄົນທີ່ຄິດຄືຂ້ອຍເນາະ ຄືຢາກກັບມາແບບນີ້ ແຕ່ວ່າບໍ່ກ້າກັບມານະ. ຄືຖ້າຄິດຊິກັບ ຫຼືວ່າຖ້າຄິດຊິເຮັດແມ່ນຫຍັງກໍຂໍໃຫ້ລົງມືເຮັດເລີຍ ລອງຜິດລອງຖືກຕອນນ້ອຍແບບນີ້ດີທຸກຄົນ. ຄິດວ່າຕອນແລກໆ ຂ້ອຍວ່າຊິກັບມາຊ່ວງປະມານ 40 ປາຍ ຫຼືວ່າ 30 ປາຍ ຈັ່ງນີ້ຈຶ່ງກັບມານະ ທີ່ຈິງເນາະ ຄວາມເປັນຈິງ ແຕ່ວ່າເຮົາກໍໄດ້ກັບມາກ່ອນກຳນົດ ຄືເຮົາຮູ້ຕົວໄວຫັ້ນນະ. ແລ້ວກໍຫຼາຍຄົນຊິຄິດວ່າກັບມາຢູ່ແບບນີ້ແລ້ວຊິເອົາຫຍັງກິນ ຄືພື້ນຖານຂອງຄົນບ້ານນອກນະ ຄັນມີທີ່ໄຮ່ທີ່ນາ ມີທີ່ອັນ ພື້ນຖານຂອງຄົນບ້ານນອກມັນຄ່ອນຂ້າງດີຢູ່ແລ້ວທຸກຄົນ ຖ້າທຽບກັບຄົນທີ່ເຂົາອາໄສຢູ່ຄອນໂດບໍ ອາໄສຢູ່ໃນເມືອງ ແບບວ່າເຮັດວຽກປະຈຳກິນແບບນີ້ເນາະ. ຄືຢ່າງໜ້ອຍກັບມາຢູ່ພີ້ນີ້ ເລື່ອງເງິນໆທອງໆ ມັນກໍເປັນສິ່ງຈຳເປັນຢູ່ແລ້ວເນາະທຸກຄົນ ແຕ່ວ່າມັນກໍບໍ່ໄດ້ແບບປານນັ້ນນະ. ຄືຢ່າງໜ້ອຍ ຄືຊ່ວງໂຄວິດແບບນີ້ນະ ບໍ່ໄດ້ມີຜົນກະທົບອີ່ຫຍັງເລີຍ ກະທົບຢ່າງດຽວກໍຄືໄປມາຫາສູ່ກັນກັບພີ່ນ້ອງ ຫຼືວ່າຄົນຮັກບໍ່ໄດ້ຊື່ໆ. ອັນນີ້ແຫຼະຜົນກະທົບຂອງຂ້ອຍເນາະ ເຫຼືອນັ້ນກະຊິວໆເນາະ ກໍປົກກະຕິ ບໍ່ໄດ້ມີຫຍັງນະ. ຢ່າງໜ້ອຍບໍ່ໄດ້ເຮັດວຽກ 2 ເດືອນ 3 ເດືອນຊີ້ນະ ເຮົາມີເຂົ້າກິນ ເພາະວ່າເຮົາມີເລົ້າເຂົ້າທີ່ເກັບໄວ້ແຕ່ປີກາຍນີ້ເນາະ ຫຼາຍໆຕົນເດ້ທຸກຄົນເນາະ ມັນກະຢູ່ໄດ້ຫັ້ນນະ. ແລ້ວກໍເລື່ອງພວກອາຫານການກິນ ກໍເຮົາກໍເຂົ້າພູເຂົ້າຜາໄປ ເພາະວ່າທຸກມື້ນີ້ຢູ່ບ້ານຍັງອຸດົມສົມບູນຢູ່. ຫຼືວ່າບ້ານໃຜຍັງບໍ່ເປັນແບບນີ້ ຍັງບໍ່ ແມ່ນຫຍັງເກາະ ເລື່ອງທຳມະຊາດບໍ່ໄດ້ອຸດົມສົມບູນແບບນີ້ ກະເຮົາສາມາດລ້ຽງເປັດລ້ຽງໄກ່ລ້ຽງແມ່ນຫຍັງແບບ ຄືແບບພື້ນຖານຊີວິດແບບບ້ານໆຫັ້ນນະ ໄດ້ເດີທຸກຄົນເນາະ ໄດ້ເນາະ ບໍ່ຈຳເປັນຕ້ອງມີເງິນເດືອນ. ແລ້ວກໍອີກຢ່າງ ຢ່າງທີ່ຂ້ອຍບອກໄປ ສະໄໝນີ້ບໍ່ວ່າຢູ່ໃນເມືອງ ຫຼືວ່າຢູ່ບ້ານນອກ ສາມາດຫາເງິນຫາຄຳໄດ້ຄືກັນ ບໍ່ເປັນຫຍັງເນາະ. ຖ້າຜູ້ໃດຢາກກັບມາກໍຕັດສິນໃຈເລີຍ ກັບມາຢູ່ໄດ້ເນາະ. ແຕ່ແລກໆອາດຈະບໍ່ລຶ້ງເຄີຍກັບມັນດອກ ເພາະວ່າເຮົາຢູ່ຫ້ອງແອມາຕະຫຼອດເນາະ ເຮົາຊິກັບມາຢູ່ຈັ່ງນີ້ກໍ ກໍເປັນເລື່ອງທີ່ຄິດໜັກຄືກັນ. ແຕ່ເມື່ອເວລາຜ່ານໄປ ມັນຈະລຶ້ງເຄີຍກັບມັນ ແລ້ວກໍຢູ່ກັບມັນໄດ້ນະ. ແລ້ວຖ້າແບບນີ້ ຖ້າບໍ່ເຮັດວຽກປະຈຳແມ່ນຫຍັງ ແລ້ວກໍອະນາຄົດ ມັນຊິເອົາເງິນມາກິນຫັ້ນນະ ຖ້າເຮົາມີປັນຍາຫາເງິນຊ່ວງນີ້ຢູ່ແລ້ວນະ ເຮົາກໍບໍ່ປ່ອຍໃຫ້ຕົວເອງແບບວ່າອົດຕາຍດອກທຸກຄົນເນາະ. ເຮົາກໍສ້າງພື້ນຖານແມ່ນຫຍັງຫຼາຍໆຢ່າງເນາະ ໄວ້ຕອນນີ້ ເພື່ອວ່າກິນຕອນເຖົ້າ ບໍ່ວ່າປູກຕົ້ນໄມ້ ບໍ່ວ່າເປັນຫຍັງກໍແລ້ວແຕ່ນະ ອັນໃດທີ່ເຮົາຊິກິນຍາມເຖົ້າແກ່ໄດ້ກໍເຮັດໄວ້ເນາະ. ນັ້ນແຫຼະເນາະທຸກຄົນເນາະ, ອັນນີ້ຄືວິທີການຄິດຂອງຂ້ອຍ ແລ້ວກໍວິທີການໃຊ້ຊີວິດແບບຂ້ອຍເນາະ. ຄືຫຼາຍໆຄົນມັກຈະເວົ້າວ່າ ຕ້ອງການປະສົບຄວາມສຳເລັດ, ຕ້ອງການມີບ້ານມີເຮືອນຫຼູມີຫຍັງ, ແຕ່ວ່າສຸດທ້າຍແລ້ວສິ່ງທີ່ຄົນເຮົາຕ້ອງການອັນໜຶ່ງ ຄືທີ່ປະຕິເສດບໍ່ໄດ້ເລີຍ ຄືຄວາມສຸກເນາະທຸກຄົນ. ຂ້ອຍກໍເລີຍວ່າຈະຕາມຄວາມສຸກໄປ, ບາງທີມັນກະຂັດແຍ່ງກັບວິທີການຄິດຂອງໂລກສະໄໝໃໝ່ເນາະ, ແຕ່ວ່າຂ້ອຍເປັນຄົນແບບນີ້ນະທຸກຄົນ. ບາງທີເຮົາກໍຈະເຮັດວຽກໜັກໆແບບນີ້ ແຕ່ເຮົາກໍສາມາດມີຄວາມສຸກກັບມັນໄດ້ຫັ້ນນະທຸກຄົນເນາະ, ໃຊ້ຊີວິດໃຫ້ມັນມີຄວາມສຸກ. ໂອເຄ ໄປກິນເຂົ້າກັນທຸກຄົນ. ນີ້ ອັນນີ້ກໍເມື່ອຍສຸດເດ້ ເຫື່ອອອກ, ແຕ່ວ່າຢ່າງໜ້ອຍເຮົາກໍເຊັດນ້ຳເຫື່ອພັກຜ່ອນແລ້ວ ມັນກໍຟື້ນຂຶ້ນມາໄດ້ຫັ້ນນະທຸກຄົນ. ຫິວເຂົ້າຕອນນີ້. ອັນນັ້ນຈະເປັນພະມ້າເດີທຸກຄົນເດີ, ຟາກນັ້ນຈະເປັນພະມ້າເດີ ບໍ່ໄດ້ເປັນລາວເນາະ. ມັນຈະມີແມ່ນ້ຳໂຂງກັ້ນໄວ້. ນີ້ ອັນນີ້ຄືຊາຍແດນລາວພະມ້າ. ຫາກຊິກິນເຂົ້າໜ້ອຍໜຶ່ງ ປັ້ນເຂົ້າ. ນີ້ ມື້ນີ້ເຮົາເຈົ້າເຂົ້າ ແລ້ວກະນີ້ນະ ນີ້ ຕົ້ມມາຍັງ ຕົ້ມໄກ່ ຕົ້ມໄກ່ສະໝຸນໄພ. ນີ້ ກິນເລີຍ ຫິວແຮງ. ແລ້ວຫຼາຍຄົນຊິຄິດວ່າ ຄືບໍ່ເຫັນອັນນັ້ນເນາະ, ຄືແມ່ເຂົາກັບນ້ອງໃພ້ນ້ອງຊາຍເຂົາກິນກ່ອນ ແລ້ວເຮົາມາກິນຕາມຫຼັງ. ເພາະວ່າປົກກະຕິເວລາເຂົາກິນເຂົ້າເຊົ້າ ຂ້ອຍບໍ່ໄດ້ກິນເນາະ, ເວລາເຂົາກິນເຂົ້າສວຍແລ້ວ ແລ້ວຈຶ່ງມາກິນເຂົ້າເຊົ້າເນາະ, ກິນມື້ລະສອງຄາບເນາະ. ຖ້າບໍ່ເຮັດວຽກແມ່ນຫຍັງຢູ່ລ້າໆ ກິນຄາບດຽວ, ເປັນຄົນທີ່ລຶ້ງເຄີຍເນາະ, ເພາະວ່າຕອນຢູ່ໃນເມືອງກໍ ຕອນເຂົ້າເຊົ້າບໍ່ຄ່ອຍກິນຢູ່ແລ້ວນະທຸກຄົນ, ກໍເລີຍວ່າລຶ້ງເຄີຍທຸກຄົນ. ໂອເຄ ຕອນເຊົ້າກໍມັນຈະໜາວຢູ່ພີ້, ຕອນທ່ຽງມາແບບນີ້ກໍຄ່ອນຂ້າງຮ້ອນຄືກັນທຸກຄົນ. ອີກປະມານເດືອນໜຶ່ງແລ້ວກໍຈຶ່ງແລ້ວວຽກແລ້ວການ, ຕີເຂົ້າຕີນ້ຳແລ້ວ ແລ້ວກໍເປັນຊ່ວງທີ່ຫາຢູ່ຫາກິນ, ແລ້ວກໍຊິຮອດຍາມກິນຈຽງອີກແລ້ວ. ຊ່ວງປີນີ້ບໍ່ໄດ້ກິນຈຽງປົກກະຕິ ຍ້ອນວ່າໂຄວິດມາແລ້ວກໍບໍ່ໄດ້ຈັດເນາະ, ບໍ່ໄດ້ຈັດງານກິນຈຽງໄປຫຍັງ. ຕົ້ມໄກ່ສະໝຸນໄພພີ່ນ້ອງເອີຍ. ນີ້ຍັງຟາກນີ້ເນາະທຸກຄົນ, ຍັງບໍ່ທັນໄດ້ກ່ຽວແລ້ວເທື່ອ, ກະວ່າປະມານ 3 ມື້ຈຶ່ງແລ້ວທຸກຄົນ. ເພາະວ່າມັນບໍ່ຄືກ່ຽວເຂົ້ານາເດີທຸກຄົນເນາະ, ສຳລັບເຂົ້າໄຮ່ ເພາະວ່າມັນມີຄ່ອນຂ້າງສູງ ແລ້ວກະມີບາງບ່ອນກໍລົມແດ່ ລົມແຮງເນາະ, ລົມແຮງຝົນແດ່ ກໍເລີຍວ່າຄ່ອນຂ້າງລຳບາກ ແລ້ວກໍກ່ຽວແບບ ໂອ້ຍ ຍາກໜ້ອຍໜຶ່ງ. ນີ້ກຳລັງສຸກເຫຼືອງ. ນີ້ທຸກຄົນເນາະ, ໃຊ້ຊີວິດງ່າຍໆເນາະ, ຄືບໍ່ໄດ້ບອກທຸກຄົນວ່າຕ້ອງມາໃຊ້ຊີວິດແບບນີ້ນະ, ຄືໃຊ້ແບບໃດກໍໄດ້ເນາະ, ໃນແບບທີ່ເຮົາເປັນ ໃນແບບທີ່ເຮົາຢາກເປັນຫັ້ນນະ. ແບບຄັນອັນໃດທີ່ແບບຝືນຄວາມຮູ້ສຶກຫຼາຍເກີນໄປ ມັນກໍບໍ່ມີຄວາມສຸກນະຄົນເຮົານະເນາະ. ນີ້ແຫຼະ ຄືຢ່າງທີ່ບອກໄປ ບໍ່ຈຳເປັນຕ້ອງມາໃຊ້ແບບເຮັດໄຮ່ເຮັດນາຄືຂ້ອຍດອກ, ແຕ່ວ່າເຮັດໃນສິ່ງທີ່ຕົວເອງມັກ ເຮັດໃນສິ່ງທີ່ຕົວເອງຮັກ ແລ້ວມັນຈະມີຄວາມສຸກເນາະ, ແລ້ວກໍເຮົາບໍ່ຮູ້ສຶກວ່າເຮົາເຮັດວຽກຫັ້ນນະ, ເພາະວ່າມັນອາດຈະລຳບາກ ແລ້ວກໍມັນອາດຈະຫຍຸ້ງຍາກໜ້ອຍໜຶ່ງເນາະ, ແຕ່ກໍຢ່າງໜ້ອຍເຮົາກໍມີຄວາມສຸກກັບມັນໄດ້ຫັ້ນນະ, ຖ້າວ່າສິ່ງທີ່ເຮົາມັກເລີຍ ຫຼືວ່າເຮົາໃຊ້ຊີວິດໃນແບບທີ່ເຮົາຢາກໃຊ້ຫັ້ນນະ. ໂອເຄເນາະ, ຝາກໄວ້ທຸກຄົນເນາະ. ໂອເຄ ຕອນນີ້ຟ້າຮ້ອງ ຝົນຊິມາອີກແລ້ວທຸກຄົນເນາະ. ໂອເຄ ໂອເຄ ເຮົາຊິໄປກ່ຽວເຂົ້າໄຮ່ຕໍ່ເນາະ. ຖ້າໃຜມັກຄລິບແບບບ້ານໆ ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍໄວ້ເນາະ, ເວລາຂ້ອຍລົງຄລິບແລ້ວຈະໄດ້ເຫັນກ່ອນໃຜເນາະ. ໂອເຄ ກ່ຽວເຂົ້າຕໍ່.